ບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຄລີນິກ 3 ຄລີນິກສຸຂະພາບ, ລາຍການສຳລັບຄົນທີ່ຮັກ ແລະ ໃສ່ໃຈກັບສຸຂະພາບ. ມື້ນີ້ທາງທີມງານຂອງພວກເຮົາມາຢູ່ທີ່ຮ້ານນວດມິດຕະພາບ ແລະ ສະປາເນາະ, ເຊິ່ງເປັນຮ້ານນວດທີ່ໃຫ້ບໍລິການດ້ານການນວດນີ້ຫຼາກຫຼາຍໃຫ້ທ່ານຜູ້ຊົມໄດ້ເລືອກເລີຍ. ມື້ນີ້ເຮົາຈະມາຮູ້ເຖິງຂໍ້ມູນກ່ຽວກັບການນວດຈະຊ່ອຍແກ້ໄຂບັນຫາໂຕໃດໄດ້ແດ່, ລວມເຖິງການບໍລິການສະປາຢູ່ຮ້ານເພິ່ນຈະມີການບໍລິການໂຕໃດແດ່ນັ້ນ. ເຊິ່ງມື້ນີ້ພວກເຮົານັດກັບແຂກຮັບເຊີນໄວ້ສອງທ່ານເນາະ, ຕອນນີ້ເຮົາໄປເອົາຂໍ້ມູນກັບເພິ່ນພ້ອມກັນ. ທ່ານຜູ້ຊົມ, ເຂົ້າຮ່ວມສົນທະນາໃນລາຍການມື້ນີ້ ແລະ ກໍຈະໃຫ້ຂໍ້ມູນກ່ຽວກັບການນວດການສະປາ ກໍຈະແມ່ນຜູ້ທຳອິດເນາະ ທ່ານ ສົມລີ ສີວົງສາ ຜູ້ອຳນວຍການຮ້ານນວດມິດຕະພາບ ແລະ ສະປາເນາະ ແລະ ຜູ້ທີສອງ ກໍຈະແມ່ນທ່ານ ສິລິມະໂນທຳ ຫານຊະນະ ເປັນຫົວໜ້າທຸລະກິດຮ້ານນວດມິດຕະພາບ ແລະ ສະປາ. ສະບາຍດີທັງສອງທ່ານ. ເຈົ້າ ສະບາຍດີ. ກ່ອນເຮົາຈະໄປເວົ້າເລື່ອງການບໍລິການການນວດ ແລະ ສະປາຢູ່ຮ້ານເຮົາຊີ້ນະ, ຖາມກ່ອນວ່າຮ້ານເຮົານີ້ເປີດໃຫ້ບໍລິການມາດົນປານໃດລະ? ເຈົ້າ ກະທາງຮ້ານນວດມິດຕະພາບເນາະ ແລະ ກະສະປາເນາະ ພວກເຮົາແມ່ນເປີດບໍລິການຕັ້ງແຕ່ເດືອນເມສາເນາະ ຫາເດືອນສິງຫາເນາະ ໄດ້ ນະປັດຈຸບັນ ມາຮອດປັດຈຸບັນນີ້ກໍໄດ້ປະມານ 5 ເດືອນແລ້ວເຈົ້າ. ອໍ ສະແດງວ່າເຮົາກໍຫາກໍເປີດ. ແມ່ນແລ້ວເຈົ້າ. ແຕ່ກ່ອນເດ ຄິດແນວໃດເຖິງມາເປີດເປັນຮ້ານສະປາຂຶ້ນມາຈັ່ງຊີ້? ຈຸດເລີ່ມຕົ້ນອັນທີ່ເຮົາເປີດຮ້ານນີ້ແມ່ນ ກະຫຼັກໆກະແມ່ນຂ້າພະເຈົ້າເອງກະມັກໃນການໃຊ້ບໍລິການນວດກັບສະປາເນາະ ເພາະວ່າເວລາທີ່ເຮົາເຮັດວຽກມາແລ້ວເຮົາກະຮູ້ສຶກວ່າປວດເມື່ອຍຕົນໂຕເນາະ ແລ້ວກະເມື່ອຍລ້າ ແລ້ວເຮົາກະເລີຍວ່າ ໂອເຄ ຄັນວ່າເຮົາມັກແນວນີ້ແລ້ວ ເຮົາກະເລີຍວ່າໄດ້ສົມທົບກັບທາງຜູ້ບໍລິຫານເຮົາເນາະ ເຊິ່ງວ່າສົມລີເພິ່ນກໍເປັນຊ່ຽວຊານເລື່ອງນີ້ ກ່ຽວກັບເລື່ອງນວດ ແລ້ວກໍສະປາໂດຍສະເພາະ ແລ້ວເພິ່ນກໍເປັນຜູ້ທີ່ວ່າຜ່ານການຮຽນຮູ້ ແລ້ວກໍຝຶກອົບຮົມມາ ແລ້ວກໍເລີຍວ່າພວກເຮົາສອງຄົນໄດ້ມາປຶກສາຫາລືກັນວ່າ ເຮົາຄວນເຮັດທຸລະກິດນີ້ຮ່ວມກັນບໍ່ເຈົ້າ. ສະແດງວ່າກໍຍັງໜຸ່ມໆກັນທັງສອງຄົນເລີຍເນາະ. ແມ່ນ. ແລ້ວຢູ່ປັດຈຸບັນຮ້ານເຮົານີ້ ຄືວ່າມີນວດກັບມີສະປາເນາະ ຫຼັກໆທີ່ເຮົາ ມັນມີຈັກແບບ? ການບໍລິການຫຼັກໆຂອງຮ້ານນວດເຮົານີ້ ອັນທີໜຶ່ງແມ່ນການນວດຄາຍເສັ້ນເນາະ, ອັນທີສອງແມ່ນການນວດແກ້ອາການເນາະ, ແລ້ວກະມີການນວດທັງນວດນ້ຳມັນ ແລ້ວກະນວດອາໂຣມາເນາະ. ນອກນັ້ນພວກເຮົາຍັງມີນວດ ເອີ້ນວ່ານວດລູກປະຄົບຮ້ອນເນາະ, ລູກປະຄົບຮ້ອນ ເຊັ່ນວ່າອີງ ຢູ່ທາງໜ້າ ທີ່ບັນດາທ່ານໄດ້ເຫັນເນາະ. ແລ້ວກະນອກນັ້ນແມ່ນອີງໃສ່ລາຍການຂອງພວກເຮົາ, ພວກເຮົາມີຕັ້ງ 20 ກວ່າລາຍການເນາະ. ລູກຄ້າກໍຖືວ່າສາມາດເລືອກໄດ້ຕາມໃຈມັກ ທີ່ວ່າເພິ່ນມັກໃຫ້ບໍລິການນວດທາງດ້ານໃດເຈົ້າ. ຖາມສົມລີກ່ຽວກັບການນວດເນາະ ຢູ່ຮ້ານເຮົາ ຄືວ່າມີ 20 ກວ່າລາຍການນີ້ ໃຫ້ອະທິບາຍແດ່ ມີໂຕໃດແດ່? ອັນ 20 ກວ່າລາຍການໃນຮ້ານນວດເຮົາຈະມີນວດລາວ, ນວດໄທ ແລ້ວກະນວດຕີນ, ນວດຫົວບ່າໄຫຼ່ ແລ້ວກະມີນວດຢາໝອງເນາະ ແລ້ວກະນວດນ້ຳມັນ, ນວດອາໂຣມາ ແລ້ວກະນວດນ້ຳມັນຮ້ອນ ແລ້ວກະນວດລູກປະຄົບ. ນອກຈາກນວດ ເຮົາກໍຍັງມີຕັດເລັບຕີນ, ຕັດເລັບມື ແລ້ວກະຂູດສົ້ນຕີນ, ສົ້ນນ່ອງຫັ້ນນະ. ມີບັນຫາແບບໜັງຕີນອາດຈະໜາແດ່ຊີ້ ເຮົາກໍແກ້ບັນຫາໄດ້ແມ່ນບໍ່? ແມ່ນ. ແມ່ນ. ແລ້ວກະມີແວັກຂົນດ້ວຍນຳ ຂົນທຸກຈຸດທຸກມຸມຂອງຮ່າງກາຍ. ມີຫຼາກຫຼາຍໃຫ້ເລືອກ ລູກຄ້າສົນໃຈຕົວໃດກໍປຶກສາກັນໄດ້ເນາະ. ເຈົ້າ. ແລ້ວມັນຄືວ່າມີນວດແຜນໄທ ແຜນລາວຊີ້ ມັນຕ່າງກັນແນວໃດ? ຖ້າແມ່ນແຜນລາວເນາະ ແຜນລາວເຮົາຈະເອົາແຕ່ມືນວດ ຖ້າແມ່ນແຜນລາວ ເອົາແຕ່ມືນວດກົດຈຸດທົ່ວຮ່າງກາຍເລີຍ. ຖ້າແມ່ນແຜນໄທເຮົາກໍເອົາແຕ່ມືນວດ ແຕ່ວ່າເຮົາຈະເອົາໃສ່ແຂນຊອກ ໃສ່ຫົວເຂົ່າໄປນຳ ເພາະວ່າການນວດແຜນລາວແຜນໄທມັນຕ່າງກັນບ່ອນວ່າ ຖ້ານວດແຜນໄທແລ້ວເຮົາຈະນອນຕະແຄງ ນອນຕະແຄງຊ້າຍຕະແຄງຂວາເວລານວດ. ຖ້ານວດແຜນລາວເຮົາຈະນອນຄວ່ຳກ່ອນ ບັດນັ້ນເຮົາຈະນອນຫງາຍ. ການນວດເທື່ອໜຶ່ງນີ້ໃຊ້ເວລາດົນປານໃດ ລະຫວ່າງແຜນໄທແຜນລາວຈັ່ງຊີ້? ອໍ ມັນແລ້ວແຕ່ລູກຄ້າ ອັນນັ້ນ ບາງຄົນກະນວດຊົ່ວໂມງໜຶ່ງ ບາງຄົນກະຊົ່ວໂມງເຄິ່ງໜຶ່ງ 2 ຊົ່ວໂມງ. ຕົວນີ້ເປັນຄອດບໍ່? ເນາະ ຖ້າຢາກໃຫ້ນວດທີ່ໃນໄດ້ ມັນດີອີ່ຫຼີຫັ້ນນະ ແບບຕ້ອງແມ່ນ 90 ນາທີຂຶ້ນມາ ຫຼື 2 ຊົ່ວໂມງ. ຖ້າແມ່ນຊົ່ວໂມງດຽວຫັ້ນມັນໄວໂພດ. ເສັ້ນອາດຈະບໍ່ຄາຍເທື່ອ. ແມ່ນ. ແລ້ວຂໍ້ດີຂອງການນວດຊີ້ນະ ມັນແກ້ບັນຫາຕົວໃດໄດ້ແດ່? ຈະແກ້ບັນຫາພວກທີ່ປວດເມື່ອຍນະ ປວດເມື່ອຍຕາມຮ່າງກາຍ ແລ້ວກໍພວກທີ່ມີ ພວກອັນເປັນ ເຈັບແອວ ເຈັບແອວ ເຈັບອັນພວກອັນເປັນກະດູກທັບເສັ້ນປະສາດ ປະມານນີ້ ແລ້ວກະຝ້າຕີນມືມຶນຊາ ແລ້ວກະພວກທີ່ເຈັບຫົວໄມເກຣນກະຊ່ວຍໄດ້. ຊ່ວຍໝູນວຽນເລືອດໃຫ້ມັນດີເນາະ. ເຮັດວຽກໜັກໆ ນັ່ງເປັນອອບຟິດຊິນໂດຣມນີ້ກະນວດນີ້ກະຊ່ວຍແກ້ບັນຫາໂຕນີ້ໄດ້ເດ້ເນາະ. ຖ້າອັນພວກທີ່ນັ່ງຢູ່ອອບຟິດຫຼາຍໆນີ້ ແບບຄຽດນີ້ ອັນນີ້ເຮົາຈະແນະນຳໃຫ້ນວດນ້ຳມັນເນາະ ນວດນ້ຳມັນ ມັນຈະຜ່ອນຄາຍທາງດ້ານອັນຈິດໃຈ ແລ້ວກະຜ່ອນຄາຍຮ່າງກາຍ ແລ້ວກະຄາຍກ້າມເນື້ອ ແລ້ວກະອັນຄາຍທຸກພາກສ່ວນໃນຮ່າງກາຍ ແລ້ວກະໝູນວຽນເລືອດທີ່ດີ. ແລ້ວຄົນທີ່ເຂົ້າມາໃຊ້ບໍລິການກັບເຮົາສ່ວນຫຼາຍນີ້ ໂຕໃດເປັນທີ່ນິຍົມຂອງເຂົາເຈົ້າ? ສ່ວນຫຼາຍແຕ່ລູກຄ້າແຕ່ອັນຈະມັກໃຊ້ບໍລິການທີ່ຮ້ານເຮົາຈະມີນວດແຜ່ນລາວ ແລ້ວກະນວດເທົ້າ ແລ້ວກະນວດຫົວບ່າໄຫຼ່ ແລ້ວກະນວດອັນນ້ຳມັນ ແລ້ວກະຂັດຜິວນວດນ້ຳມັນ. ອໍ ແລ້ວກະລວມທັງອັນອາໂຣມາ ແວັກກົ້ນ ແວັກກົ້ນ ຈະນິຍົມ. ຢາກໃຫ້ເວົ້າຂໍ້ດີ ຫຼື ຈຸດເດັ່ນຂອງການນວດແຕ່ລະແບບໃຫ້ແດ່ ສຳລັບທ່ານຜູ້ຊົມເຂົ້າມາ ເອ ເຮົາມີອາການແບບນີ້ ເຮົາຄວນຈະນວດແບບໃດຈັ່ງຊີ້ນະ? ສົມມຸດວ່າອັນເວລາລູກຄ້າເຂົ້າມາຮ້ານນະ ເຮົາຈະຖາມວ່າລູກຄ້າອັນເຈັບບ່ອນໃດເປັນພິເສດ ເຮົາກໍຈະແນະນຳ. ສົມມຸດວ່າລູກຄ້າເຈັບອັນກ້ານຄໍ ຫຼືວ່າເຈັບຫົວຊີ້ ເຮົາຈະແນະນຳໃຫ້ນວດຫົວບ່າໄຫຼ່ຫຼັງຊີ້ ເຮົາກໍຈະເນັ້ນຫົວບ່າໄຫຼ່ຫຼັງ ມັນຈະຊ່ວຍລົດອາການປວດຫຼັງ ແລ້ວກໍປວດຫົວ. ຄືນວດຕີນນີ້ເດ ມັນຈະຊ່ວຍແກ້ບັນຫາໂຕໃດແດ່? ອັນນີ້ນວດຕີນນີ້ມັນຈະຊ່ວຍແກ້ບັນຫາອັນປວດຕົ້ນຂາຂຶ້ນ ປວດແອວລົງຂາຊີ້ນະ ນວດແບບອັນລູກຄ້າທີ່ມີອັນຕີນມືອັນມຶນຊາ. ມຶນຊາ. ເວລາເຮົານວດເທົ້າ ເຮົາກໍຈະໄດ້ນວດແຂນນວດຂາໃຫ້ນຳ ແລ້ວນວດບ່າໃຫ້ພ້ອມ. ຄືລູກຄ້າເຂົ້າມານີ້ ເຂົາເຈົ້າກໍຈະມາເວົ້າອາການໃຫ້ເຮົາຟັງແມ່ນບໍ່? ແລ້ວເຮົາກໍຈະເລືອກປະເພດການນວດໃຫ້ແມ່ນບໍ່? ໂຕນີ້ ແມ່ນ ເຮົາກໍເລືອກສິ່ງທີ່ດີທີ່ສຸດໃຫ້ກັບລູກ ຕອບໂຈດເຂົາເຈົ້າເນາະ ກ່ຽວກັບບັນຫາຈັ່ງຊີ້. ແລ້ວໄລຍະ 4-5 ເດືອນຜ່ານມານີ້ ຜົນຕອບຮັບເປັນແນວໃດ? ສຳລັບຜົນຕອບຮັບເນາະ ອີງຕາມສະຖິຕິທີ່ພວກເຮົາເກັບໄດ້ເນາະ ໃນໄລຍະ 5 ເດືອນເນາະ ຕັ້ງແຕ່ເດືອນເມສາຮອດເດືອນສິງຫາ ຖືວ່າລູກຄ້າທີ່ວ່າມາໃຊ້ບໍລິການພວກເຮົາຫັ້ນ ເຂົາເຈົ້າກັບມາບໍລິການຊ້ຳເນາະ ຖືວ່າແມ່ນເຮົາເຫັນໄດ້ວ່າລູກຄ້າຫັ້ນມັກຫຼາຍເລື່ອງການໃຫ້ບໍລິການຂອງພະນັກງານນວດຂອງພວກເຮົາເນາະ ຖືວ່າເພິ່ນກໍຖືວ່າຕິດອົກຕິດໃຈຫັ້ນແຫຼະ ແລ້ວກໍມາໃຊ້ບໍລິການຕື່ມເນາະ ລວມທັງລູກຄ້າເກົ່າ ແລ້ວກໍລູກຄ້າໃໝ່ເຂົ້າມາຕະຫຼອດເຈົ້າ. ອາດຈະເປັນການແນະນຳຕໍ່ນະ ເພາະວ່າເຮົາບໍລິການດີ ແກ້ໄຂບັນຫາເຂົາເຈົ້າໄດ້ຈັ່ງຊີ້ເນາະ. ໂດຍ ສ່ວນຫຼາຍເກນອາຍຸທີ່ເຂົ້າມາໃຊ້ບໍລິການກັບເຮົາເດ ມັນຈັກປີ? ໂດຍ ໜ້າຈະອັນໃນຊ່ວງ 20 ປີ ຫາ 50 60 ປີປະມານນີ້. ຈະເປັນໄວເຮັດວຽກເນາະ ໂຕນີ້ ເປັນໄວເຮັດວຽກ. ໂດຍ ສ່ວນຫຼາຍກັບຊາວໜຸ່ມ ໄວໜຸ່ມກໍເຂົ້າມາໄດ້ເນາະ ປະມານ 20 ປາຍປີຂຶ້ນໄປ ກໍຖືວ່າເຂົາເຈົ້າກໍມາໃຊ້ບໍລິການນວດ ແລ້ວກໍສະປາເຊັ່ນກັນເລີຍ. ຄືການນວດນີ້ມັນຈະມີແບບຕ້ອງໄດ້ກຽມໂຕອີ່ຫຍັງກ່ອນບໍ່ ສຳລັບລູກຄ້າທີ່ຈະເຂົ້າມາຫາເຮົາຈັ່ງຊີ້? ຈະບໍ່ໄດ້ກຽມໂຕຫຍັງ ເພາະວ່າອັນມີແຕ່ອັນລູກຄ້ານະມີບັນຫາປວດເມື່ອຍຕົນໂຕ ແລ້ວເຂົາກໍເຂົ້າມາໄດ້ເລີຍ. ແລະຄືຂໍ້ຈຳກັດເດ ສຳລັບການນວດນີ້ ຄົນທີ່ມີພະຍາດປະຈຳໂຕນີ້ກໍສາມາດນວດໄດ້ບໍ່ ຫຼືວ່າການນວດແບບໃດທີ່ແບບຕ້ອງມີຂໍ້ຈຳກັດສຳລັບເຂົາເຈົ້າຈັ່ງຊີ້? ອັນນີ້ຂໍ້ຈຳກັດຂອງອັນຢູ່ຮ້ານນວດນະ ຄືຄົນຖືພາເຂົາຈະຫ້າມບໍ່ໃຫ້ນວດນະ ຄົນຖືພາ ແລ້ວກໍຄົນທີ່ຜ່າຕັດກະດູກ ແລ້ວກໍພວກທີ່ເປັນອັນລົດລົ້ມບໍ່ ລົດລົ້ມໃໝ່ໆ ແບບອັນຟົກຊ້ຳທີ່ເຮົາກໍບໍ່ສາມາດນວດໄດ້ ເພາະວ່າມັນຈະໄປກະຕຸ້ນລິ້ມເລືອດທີ່ໄປອຸດຕັນຫົວໃຈບໍ່ໄດ້. ຖ້າມີພະຍາດປະຈຳໂຕເຫຼົ່ານັ້ນ ກໍອາດຈະປິ່ນປົວໃຫ້ເຊົາກ່ອນ ແລ້ວຄ່ອຍມານວດຈັ່ງຊີ້ເນາະ. ແມ່ນແລ້ວເຈົ້າ. ພວກເຮົາກໍມີການຊັກປະຫວັດແມ່ນບໍ່ວ່າ ລູກຄ້າທີ່ເຂົ້າມາຊີ້ເນາະ? ແມ່ນ. ຕ້ອງຊັກປະຫວັດກ່ອນ. ແມ່ນ ພວກເຮົາຕ້ອງສອບຖາມກ່ອນວ່າ ເພິ່ນລົດລົ້ມມາບໍ່ ເພິ່ນປວດເມື່ອຍກ້າມເນື້ອ ຫຼືວ່າອັນໃດ ພວກເຮົາກໍ ທາງວິຊາການເພິ່ນກໍຕ້ອງໄດ້ສອບຖາມກ່ອນ ຈັ່ງໃຫ້ບໍລິການລູກຄ້າ. ແລ້ວມາຖາມເລື່ອງອັນບຸກຄະລາກອນເນາະ ທີມງານທີ່ນວດໃຫ້ບໍລິການນີ້ ຢູ່ຮ້ານເຮົາມີຫຼາຍໜ້ອຍປານໃດ? ປັດຈຸບັນນີ້ພວກເຮົາຫັ້ນມີທັງໝົດຫັ້ນ 10 ຄົນເນາະ 10 ຄົນ ພະນັກງານຂອງພວກເຮົາຜ່ານການຝຶກອົບຮົມ ໃນນັ້ນກໍຈະມີຍິງທັງໝົດກໍສີ່ຄົນເນາະ ແລ້ວກໍຊາຍທັງໝົດຫັ້ນແມ່ນຫົກຄົນເນາະ. ຖືວ່ານ້ອງໆ ຖືວ່າຜ່ານການຝຶກອົບຮົມ ຮຽນຮູ້ເລື່ອງທິດສະດີ ແລ້ວກໍຫຼັກການໃນການນວດແຜນບູຮານເຈົ້າ. ຄືຝຶກນີ້ເຮົາຝຶກມາຈາກໃສ ທີມງານເຮົາ? ຫຼັກໆກໍຈະແມ່ນສົມລີເນາະ ເພາະວ່າເພິ່ນຜ່ານການຝຶກອົບຮົມມາເນາະ ເພິ່ນຮຽນມາແຕ່ໄທເນາະ ເພິ່ນຮຽນຮູ້ມາ ແລ້ວກະໂດຍສະເພາະແມ່ນເພິ່ນກະເຮັດວຽກເລື່ອງນີ້ມາໄດ້ຫຼາຍປີແລ້ວເນາະ ໜ້າຈະປະມານຈັກປີ ວ່າແມ່ນ 20 ປີແລ້ວ ເປັນໝໍນວດເນາະ ມາຫຼາຍແລ້ວ ຖືວ່າເພິ່ນເປັນຄູຝຶກຫຼັກ ນັ້ນແຫຼະ ເປັນຄູຝຶກຫຼັກ ພະນັກງານທຸກຄົນທີ່ຈະຂຶ້ນນວດ ເຮົາຕ້ອງເປັນຄົນສອນ ແລ້ວກະເທຣນ ຜ່ານຈັ່ງໃຫ້ຂຶ້ນນວດ ຖ້າບໍ່ຜ່ານເຮົາກໍບໍ່ໃຫ້ຂຶ້ນນວດ. ທີມງານເຮົາແຕ່ລະຄົນນີ້ກໍສາມາດນວດໄດ້ທຸກແບບແມ່ນບໍ່? ແມ່ນເຈົ້າ ເຮົາຈະສອນໃຫ້ໝົດທຸກຄົນເລີຍ. ຄືສົມລິດໄປຮຽນຢູ່ໄທມານີ້ ໃຊ້ເວລາຝຶກດົນປານໃດ? ອໍ ອັນນີ້ ອັນເວລາຮຽນນະ ຮຽນປະມານເດືອນໜຶ່ງກໍເປັນແລ້ວ ແຕ່ວ່າເຮົາຢາກໃຫ້ຕົວເອງຊຳນານ ໃຊ້ເວລາປະມານ 2 ເຖິງ 3 ປີ ເຮົາຈະຮຽນໄດ້ເປັນໝົດທຸກຢ່າງ. ຊັ້ນເຣດການບໍລິການຂອງຮ້ານເຮົາເດ ປະມານເທົ່າໃດ? ນວດແຕ່ລະແບບຈັ່ງຊີ້. ຖ້ານວດແຜ່ນລາວເຮົານີ້ ເຮົາຈະປະມານ 100,000 ກີບເນາະ ຕໍ່ 1 ຊົ່ວໂມງ. ຖ້ານວດນ້ຳມັນແລ້ວ 160,000 ກີບ. ຖ້າຂັດຜິວນວດນ້ຳມັນນີ້ຊົ່ວໂມງເຄິ່ງນະ 250,000 ກີບ. ບໍ່ແພງເນາະ ມັນຢູ່ໃນເຣດທີ່ ແມ່ນ ທົ່ວໄປ. ເຈົ້າ. ລູກຄ້າສາມາດມາເລືອກໄດ້ ເພາະວ່າ ຈັບຕ້ອງໄດ້. ແມ່ນ ເພາະວ່າລາຄາເລີ່ມຕົ້ນເຮົາມີ 100,000 ກີບ 100,000 ກີບຂຶ້ນໄປ. ເຈົ້າ. ແລ້ວມາຖາມເລື່ອງອຸປະກອນ ຫຼືວ່າຢານວດອີ່ຫຍັງຂອງເຮົາຊີ້ນະ ເຮົານຳມາແຕ່ໃສ ແລ້ວເປັນນ້ຳມັນ ຊິເປັນນ້ຳມັນປະເພດໃດທີ່ເຮົາມາໃຊ້? ເຮົານ້ຳມັນນວດ ແລ້ວເຄື່ອງທີ່ເຮົາໃຊ້ໃຫ້ລູກຄ້າຈະເປັນ ເຮົານຳເຂົ້າມາ ຈະເປັນປະເພດຢາໝອງ ແລ້ວກໍລູກປະຄົບ ແລ້ວກໍນ້ຳມັນນວດ. ຈະມີນ້ຳມັນໝາກພ້າວ ເປັນນ້ຳມັນອໍແກນິກນະ. ອໍ ເປັນຂອງອໍແກນິກເລີຍ. ເຈົ້າ. ສ່ວນຫຼາຍກິນໄດ້ ຈະເນັ້ນເລື່ອງນ້ຳມັນເພື່ອສຸຂະພາບທັງໝົດເລີຍ. ແລະການນວດຄັ້ງໜຶ່ງ ຄືວ່ານີ້ກໍມີຊົ່ວໂມງປາຍແມ່ນບໍ່? ແຕ່ລະປະເພດນີ້ ໄລຍະເວລາການນວດຄືກັນບໍ່? ຄືກັນເຈົ້າ. ມັນແລ້ວແຕ່ລູກຄ້າ ບາງຄົນກໍ ຂ້ອຍຈະເອົາ 2 ຊົ່ວໂມງ ຫຼື 3 ຊົ່ວໂມງ. ເຮົາຈະມີແພັກເກັດໃຫ້ເລືອກນຳ ເພາະວ່າເຮົາຈະມີແພັກເກັດປະມານສອງສາມເມນູມາລວມເຂົ້າກັນ ອໍ ເປັນ 2 3 ຊົ່ວໂມງ ອັນນີ້ກໍມີ. ບໍ່ຈຳເປັນຕ້ອງນວດອັນດຽວກໍໄດ້. ແມ່ນ. ສາມາດເລືອກສອງສາມອັນມາບວກເຂົ້າກັນກໍໄດ້. ແມ່ນ. ເພາະວ່າມັນ ລາຄາຈະໄດ້ຖືກລົງ. ອໍ ຖ້ານວດແຍກແລ້ວລາຄາຈະສູງ ຖ້ານວດລວມກັນນີ້ຈະຖືກ ແລ້ວເຮົາຈະມີແຖມຟຣີໃຫ້ອີກ. ອ່ະ ມາຖາມກ່ອນ ສຳລັບລູກຄ້າທີ່ເຂົ້າມາໃຊ້ບໍລິການກັບເຮົານີ້ ທີ່ແບບເຂົາເຈົ້ານວດດົນໆນີ້ນະ ຈັກຊົ່ວໂມງທີ່ເຂົາເຈົ້ານວດກັບເຮົານີ້? ປະມານ 3 ຊົ່ວໂມງ. 3 ຊົ່ວໂມງ. ເຈົ້າ. 3 ຊົ່ວໂມງເຄິ່ງກໍມີ. ເຈົ້າ. ບໍ່ແມ່ນຫຼັບໄປເລີຍບໍ່? ນວດ 3 ຊົ່ວໂມງ ບາງເທື່ອມານວດຕອນເຊົ້າຕອນແລງກໍກັບມານວດອີກ ເພາະວ່າເພິ່ນຕິດໃຈ ແລ້ວກໍເພິ່ນໜ້າຈະຢາກຜ່ອນຄາຍ. ອ່ະ ແລ້ວບັດນີ້ມາຖາມ ສຳລັບຊ່ອງທາງການຕິດຕໍ່ຮ້ານນວດຂອງເຮົານີ້ມີຈັກຊ່ອງທາງ? ເຈົ້າເນາະ ຫຼັກໆຊ່ອງທາງການຕິດຕໍ່ຮ້ານນວດພວກເຮົາ ໂດຍສະເພາະແມ່ນຢາກແນະນຳໃຫ້ບັນດາລູກຄ້າເນາະ ທັງລູກຄ້າເກົ່າທີ່ເພິ່ນຮູ້ແລ້ວ ແລ້ວກໍທັງລູກຄ້າໃໝ່ເນາະ ທີ່ວ່າເພິ່ນຢາກມາຢ້ຽມຢາມຮ້ານນວດມິດຕະພາບ ແລະ ສະປາຂອງພວກເຮົາ ແມ່ນອັນຫຼັກໆກໍແມ່ນພວກເຮົາມີເພຈເນາະ ເພຈເອີ້ນວ່າມິດຕະພາບ Massage and Spa ເນາະ ລາວ PDR ເນາະ ທີ່ພວກເຮົາມີເພຈນັ້ນເນາະ. ອັນທີສອງກໍຈະແມ່ນຢາກໃຫ້ຕິດຕໍ່ທາງ WhatsApp ໂດຍສະເພາະຕິດຕໍ່ຫາທາງຜູ້ບໍລິຫານຂອງພວກເຮົາໄດ້ເລີຍເນາະ. ຕິດຕໍ່ເບີ WhatsApp ຂອງເພິ່ນແມ່ນ 02052753243 ເນາະ. ແລ້ວກໍນອກນັ້ນພວກເຮົາຍັງມີ LINE ເນາະ LINE ແມ່ນຕົ້ນເນາະ 088588 ເຈົ້າ. ອັນນັ້ນເປັນຊ່ອງທາງຫຼັກໆທີ່ວ່າຢາກໃຫ້ບັນດາລູກຄ້າທີ່ຢາກມາຢ້ຽມຢາມເນາະ ຢາກມາທົດລອງກັບໝໍນວດຂອງພວກເຮົາເນາະ ກໍເຊີນໄດ້ເລີຍເຈົ້າ ຕິດຕໍ່ທາງນັ້ນເຈົ້າ. ດຽວທາງທີມງານຈະຂຶ້ນເປັນຊ່ອງທາງຕ່າງໆໄວ້ໃຫ້ ເພື່ອງ່າຍສະດວກກັບທ່ານຜູ້ຊົມສຳລັບ ເຈົ້າ ການຕິດຕໍ່ເຂົ້າມາເນາະ. ແຕ່ຂອງເຮົານີ້ກໍຈອງຄິວນຳ ຫຼືວ່າ walk in ເຂົ້າມາກໍເລີຍໄດ້ແມ່ນບໍ່? ໄດ້. ຫຼັກໆແມ່ນສາມາດຈອງຄິວໄດ້ຢູ່ໃນເພຈໄດ້ເລີຍເນາະ ເພາະພວກເຮົາມີຜູ້ບໍລິຫານ ແອດມິນທີ່ວ່າຕິດຕໍ່ຢູ່ໃນເພຈຂອງພວກເຮົາ. ອັນທີສອງກໍຈະແມ່ນສາມາດໂທລະສັບຫາເບີ WhatsApp ທີ່ຂ້າພະເຈົ້າໄດ້ກ່າວມາກີ້ນີ້ເນາະ ຫາຜູ້ບໍລິຫານໄດ້ເລີຍເນາະເຈົ້າ. ຫຼືວ່າ walk in ເຂົ້າມາກໍໄດ້ເນາະ. ເຈົ້າ ຖືວ່າສາມາດ walk in ເຂົ້າມາໄດ້ທຸກເວລາໄດ້ເລີຍເຈົ້າ. ອ່ະ ເວລາເປີດປິດຮ້ານເຮົາເດ ຈັກໂມງຫາຈັກໂມງ? ເຮົາເປີດ 9 ໂມງເຊົ້າຫາປະມານ 10 ໂມງເຄິ່ງເຖິງ 11 ໂມງ ກາງຄືນ ແລ້ວແຕ່ລູກຄ້າ. ເຈົ້າ. ເຈົ້າ. ລູກຄ້າສາມາດມາໂມງໃດກໍໄດ້. ສະດວກໂມງໃດກໍເຂົ້າມາໄດ້. ເຈົ້າ. ອ່ະ ອີກເທື່ອໜຶ່ງ ຖາມສົມລີ ຢາກໃຫ້ສົມລີຝາກເຖິງທ່ານຜູ້ຊົມເນາະ ຫຼືວ່າລູກຄ້າເກົ່າ ລູກຄ້າໃໝ່ ກ່ຽວກັບຄວາມໝັ້ນໃຈ ກ່ຽວກັບທີມງານເຮົາ ແລ້ວກໍອຸປະກອນທີ່ໃຊ້ໃນຮ້ານເຮົານີ້ ເລື່ອງປະສິດທິພາບ ຄຸນນະພາບເຈົ້າ. ເຈົ້າ. ອັນນີ້ຢາກໃຫ້ລູກຄ້າເກົ່າ ລູກຄ້າໃໝ່ນະ ໝັ້ນໃຈໃນສີມື ແລະ ແລ້ວກໍອຸປະກອນທີ່ເຮົາໃຊ້ ເຮົາໃສ່ໃຈໃຫ້ບໍລິການລູກຄ້າໝົດທຸກຄົນ. ເພາະວ່າສົມລີນີ້ກໍປະສົບການນີ້ກໍ 10 ກວ່າປີເນາະ. 10 ແມ່ນ. ທີມງານເຮົາແຕ່ລະຄົນ ນວດບໍ່ເຄີຍວ່າເປັນແສນຄົນລະຕິ. ອີກຢ່າງທີມງານເຮົາກໍຖືວ່າຜ່ານການຝຶກມາຢ່າງເຂັ້ມຂຸ້ນແລ້ວເນາະ. ແມ່ນ. ຄວາມຊຳນິຊຳນານຊິ ໝັ້ນໃຈໄດ້ເລື່ອງມາໃຊ້ບໍລິການ. ແມ່ນ. ມື້ນີ້ຂອບໃຈຫຼາຍໆທັງສອງທ່ານ. ຂອບໃຈ. ຂອບໃຈ. ເອົາລະ ທ່ານຜູ້ຊົມ ຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວ. ຂ້າພະເຈົ້າ ທີມງານ ພ້ອມດ້ວຍແຂກຮັບເຊີນທັງສອງທ່ານເນາະ ຂໍລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ ສະບາຍດີ.